ໂອ້ ປູບ້ານຈະມາຕັກນ້ຳກິນອັນນີ້ພີ່ນ້ອງ ບາງຄັ້ງກໍຄຸຕົກເນາະ ເລີຍເອົາຄຸມາຕັກ ກະຍັງລຳບາກຂາດເຂີນຫຼາຍອັນຫຼາຍຢ່າງພີ່ນ້ອງ ນັບແຕ່ໄຟຟ້າ ຫຼືວ່າສັນຍານໂທລະສັບເນາະ. ໝູ່ບ້ານເຂດນີ້ຫຍຸ້ງຍາກຫຼາຍນະ ຍັງໃຊ້ວິຖີຊີວິດແບບດັ້ງເດີມແບບຊາວບ້ານ. ສິ້ນແຕ້ມເນາະ ສິ້ນຈົບງາມໄປອີກແບບພີ່ນ້ອງເນາະ. ກາບສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານທີ່ເກົ່າທີ່ເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານຫົວຝາຍເນາະ ເມືອງວິລະບູລີ ແຂວງສະຫວັນນະເຂດເນາະ ສປປ ລາວ ພີ່ນ້ອງ. ເປັນບ້ານທີ່ສຸດທ້າຍເນາະ ທີ່ຕິດກັບຊາຍແດນເມືອງບົວລະພາເນາະ ແຂວງຄຳມ່ວນພີ່ນ້ອງ. ເກັບເອົາພາບບັນຍາກາດ ແລະ ວິຖີຊາວບ້ານຂອງພີ່ນ້ອງຊົນນະບົດເຂດນີ້ເນາະ ໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເນາະ. ໝູ່ບ້ານເຂດນີ້ບໍ່ມີໄຟຟ້າພີ່ນ້ອງ ແລະ ກໍບໍ່ມີສັນຍານໂທລະສັບເນາະ ເຮັດໃຫ້ການຕິດຕໍ່ເນາະ ຫຍຸ້ງຍາກພີ່ນ້ອງ. ຍັງໃຊ້ວິຖີຊີວິດແບບດັ້ງເດີມເນາະ ເຮັດ ແຕ່ວ່າລຸ່ມຜາລົງມານີ້ຈະເປັນໄຮ່ນາເຂົານະທຸກຄົນນະ. ເຂົາເຈົ້າເຮັດນາເປັນຫຼັກເນາະ ບາງຈຳນວນກໍເຮັດໄຮ່ເປັນຫຼັກພີ່ນ້ອງ. ຈະເປັນຜາເປັນພູເນາະ ອ້ອມຮອບກ້ຽວໝົດໝູ່ບ້ານນີ້ນະທຸກຄົນ. ຮອດບ້ານເຂົາເຈົ້ານີ້ເນາະ ນີ້ບ້ານເຂົາເຈົ້າຜ່ານນີ້ເນາະ ນີ້ກ້ຽວຮອບໝົດທຸກຄົນ. ໄດ້ ເນາະ ດຽວມາຕິດຕາມຮັບຊົມພາບບັນຍາກາດເນາະ ໃນຍາມໃກ້ຈະຄ່ຳນະທຸກຄົນ. ໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມ. ທາງນີ້ຈະເປັນທາງທຳມະດາເນາະ ຍັງບໍ່ເປັນທາງແດງເລີຍພີ່ນ້ອງ. ທາງແບບດັ້ງເດີມແຕ່ກີ້ ສະໄໝແຕ່ກີ້ເນາະ ເຂົ້າມາຮອດບ້ານຈະເປັນທາງແຍກສອງແຍກເນາະ. ແຕ່ວ່າທາງຊ່ຳນີ້ນີ້ໄປຮອດເມືອງບົວລະພາພຸ້ນທຸກຄົນ. ໄປໄກເຕີບເນາະ ປະມານ 10 ປາຍກິໂລ ຮອດບ້ານໜອງກະປາດເນາະ ເມືອງບົວລະພາທຸກຄົນ. ສ່ວນຫຼາຍຄົນນອກຈະບໍ່ຄ່ອຍໄດ້ເຂົ້າມາໝູ່ບ້ານນີ້ເນາະ ເປັນໝູ່ບ້ານລຶກລັບ ທີ່ບໍ່ຄ່ອຍມີຜູ້ຄົນມາຮອດອາໄສຢູ່ເນາະ. ເພິ່ນມາແລ້ວ ພີ່ນ້ອງມາແຕ່ເມືອງພຸ້ນແຫຼະນີ້ພີ່ນ້ອງ. ລົດພໍດຳພໍດີນີ້ບໍ່ຄ່ອຍໄດ້ເຂົ້າມາເນາະ ພີ່ນ້ອງເອີຍ. ນີ້ແຫຼະເນາະ ດຽວພາຕິດຕາມຮັບຊົມບັນຍາກາດພາຍໃນບ້ານເລີຍພີ່ນ້ອງ. ໝູ່ບ້ານຕັ້ງຢູ່ກາງຫຸບເຂົາພີ່ນ້ອງເນາະ. ຖ້າເປັນສັດລ້ຽງນີ້ຈະຖືວ່າເປັນໃຫຍ່ທຸກຄົນເນາະ. ເຂົາຈະລ້ຽງແບບສະບາຍ ບໍ່ມີການຜຸ ບໍ່ມີການນັ້ນເນາະ. ແຕ່ລະເຮືອນແຕ່ລະບ້ານນີ້ເຂົາຈະປ່ອຍໃນບ້ານເລີຍ ເຂົາຈະປ່ອຍໃນບ້ານເລີຍ ຍາບໆຢູ່ທຸກຄົນພຸ້ນນະ. ໂອ້ ຖ້າຮອດຍາມຄ່ຳໆນີ້ ເຂົາເຈົ້າຈະຕຳເຂົ້າເນາະ. ສ່ວນຫຼາຍກໍເປັນໄອ້ນ້ອງຍິງເນາະ ຕຳເຂົ້ານະ ໜຶ້ງເຂົ້າ ເປົ່າໄຟ ໄປຫາບເອົານ້ຳຢູ່ນ້ຳກິນເນາະ. ບາງພີ່ນ້ອງກໍໄປຊ່ອຍກັນ ໄປເຮັດວຽກເຮັດງານແຕ່ລະເຮືອນເນາະ ຊ່ອຍກັນໄດ້ທຸກຄົນ. ເນາະ ງົວຄວາຍເຂົາເຈົ້ານີ້ພີ້ຄູ່ໂຕເລີຍ ເພາະວ່າຫຍ້າມັນດົກເຂດນີ້ທຸກຄົນເອີຍ. ມັນເຍີະເກີນນີ້ເນາະ ງົວນະ. ໂອ້ ໂດຍສະເພາະໂຕນີ້ ໂຕແຂນມັນກະແລ່ງອັນກະປ໋ອງປານີ້ທຸກຄົນ ແຂນມັນກະແລ່ງກະປ໋ອງປານີ້ ໂອ້ ມັນນຳຕະຫຼອດ ມັນເຍີະເກີນເນາະ. ມີພຽງແຕ່ເຮືອນຫຼັງດຽວນີ້ແຫຼະ ໃຜກະໝູ່ໃນໝູ່ບ້ານເນາະ ກະຫັ້ນ ໂອ້ຍ ຍັງລຳບາກ. ຝາກໍຍັງເປັນຝາໄມ້ເຮ ຝາແປ້ນນີ້ສ່ວນໜ້ອຍນະ ມຸງດ້ວຍຫຼັງຄາທີ່ສັງກະສີເກົ່າໆ. ບາງເຮືອນກໍຍັງແອ້ມບໍ່ແລ້ວຊ້ຳນີ້ ຄືເຮືອນຫຼັງນີ້ກະທຸກຄົນ ແອ້ມບໍ່ແລ້ວຊ້ຳເນາະ. ນີ້ ມື້ນີ້ກະໄດ້ມາຮອດຈອດເຖິງເນາະ ທີ່ໝູ່ບ້ານເຂດນີ້ ທີ່ເປັນຜາເປັນພູອ້ອມໝົດຮອບເລີຍ. ເຮັດໃຫ້ການດຳລົງຊີວິດເຂົາເຈົ້າກະຄ່ອນຂ້າງຫຍຸ້ງຍາກ ເນື່ອງຈາກມັນບໍ່ມີສັນຍານໂທລະສັບ ບໍ່ມີໄຟຟ້າ ໄດ້ທຸກຄົນເອີຍເນາະ. ແລະກັບ ຜູ້ເລີ ຖ້າໄດ້ມາຢູ່ບ້ານນີ້ແລ້ວນີ້ ເຈົ້າບໍ່ໄດ້ຄ່ອຍອອກໄປໃນຕົວເມືອງເລີຍ. ຖ້າວ່າຝົນຕົກລົງຄັກໆນີ້ກໍອອກບໍ່ໄດ້ທຸກຄົນ ບ້ານນີ້ເນາະ. ໄດ້ ແຕກຕ່າງກັນໄດ໋ທຸກຄົນເອີຍເນາະ. ແຕ່ວ່າພືດພັນທັນຍາຫານນີ້ງາມທຸກຄົນ ຖ້າບໍ່ມີສັດກິນ ໂອ້ຍ ແຮງກະເຕະ ກໍໄມ້ ກໍໄມ້ໄຜ່ ໜໍ່ໄມ້ນະເນາະ ຫາຢູ່ຫາກິນບໍ່ສະບາຍ ໃກ້ບ້ານເລີຍທຸກຄົນ. ມັນຢູ່ໃກ້ນີ້ເນາະ ໄປຫາໜໍ່ໄມ້ມາກິນກໍສະບາຍທຸກຄົນເນາະ. ວິວບ້ານນີ້ຖືວ່າງາມຫຼາຍເນາະ ເນື່ອງຈາກບໍ່ຄ່ອຍມີຄົນເຂົ້າມາເລີຍພີ່ນ້ອງ ຄົນນອກນີ້ບໍ່ສູ້ໄດ້ເຂົ້າມາເນາະ. ຫ່າງໄກຈາກຕົວເມືອງ 70 ກິໂລພີ່ນ້ອງ. ງາມຫຼາຍວິວທຳມະຊາດບ້ານນີ້ເນາະ. ຕຸກນີ້ໄດ້ປະໂຫຍດອີ່ຫຼີໄດ໋ທຸກຄົນເນາະ. ຊົນນະບົດ ໝູ່ບ້ານລຶກລັບນີ້ເນາະ ເຂົາຈະໃຊ້ກະຕຸກນີ້ໄປຫາບນ້ຳນະເນາະ. ໄປຫາບໃນປ່າພຸ້ນແຫຼະ ໃນດົງພຸ້ນ ແຄມພູເຂົາພຸ້ນແຫຼະເນາະ. ເຮືອນເຂົາເຈົ້ານີ້ບາງບ່ອນກໍຍັງດີຢູ່ ອັນມຸງແປ້ນນີ້ທຸກຄົນເນາະ. ນີ້ໄປເບິ່ງລາວຫາບນ້ຳເນາະ ຊິໄກສ່ຳໃດນະທຸກຄົນ. ເຫັນລາວຍ່າງແວັບໆໆມາເນາະ. ງົວຄວາຍເຂົາເຈົ້ານີ້ເຕັມຢູ່ແຖວເດີ່ນບ້ານນີ້ເນາະ ແຕ່ວ່າຫຍ້າດົກທຸກຄົນ ມັນເປັນດິນດົງ ດິນແຄມພູແຄມຜາເນາະ ເຮັດໃຫ້ງົວແຕ່ລະໂຕນີ້ ໂອ້ຍ ພີ່ ລຸອະລຸນຢູ່ເນາະ. ໃນລະດູແລ້ງເຂົາຈະໄປລ້ຽງຢູ່ພູຢູ່ຜາພຸ້ນເດ້ທຸກຄົນເດ້ ແຖວນີ້ເນາະ. ຄືຊິໄກເຕີບແຫຼະ ເບິ່ງລາວຍ່າງໄປນີ້ທຸກຄົນເດ້ເນາະ. ມີພຽງແຕ່ 28 ຫຼັງຄານະທຸກຄົນນະ ບ້ານແຖວນີ້ເນາະ. ເອົານຳມາປຸ. ມີໄດ້ໄປຫານ້ຳບໍ່ພຸ້ນນີ້? ຮະ? ນ້ຳ ເອີ ນ້ຳຢູ່ຄືນີ້. ເອີ ເອີ ຢູ່ໃສລາວເອົານະ ຢູ່ໃສ? ຄືນີ້ບໍ່? ເອີ ມັນຕັ້ງນ້ຳສ້າງນີ້ບໍ່? ເອີ ເປັນນ້ຳກິນບໍ່ຢູ່ນີ້ນະ? ໂດຍ ໝົດບ້ານບໍ່ກິນຢູ່ນີ້? ເອີ ລາວມາຕັກຢູ່ນີ້. ໂອ້ ຟັງ MP3 ນະເນາະ ມັນບໍ່ມີສັນຍານ. ເອີ ລາວມາຫາບນ້ຳສ້າງກອກຢູ່ນີ້ເດ້ທຸກຄົນ. ຄືວ່າໄປເອົາຢູ່ດົງນີ້ແມ່ນເນາະ ຢູ່ໃນໃກ້ບ້ານນີ້ເນາະ. ເອີ ລາວຕັກເອົາຢູ່ນີ້ເດ້ທຸກຄົນ. ເອີ ນີ້ບໍ່ນ້ຳສ້າງນະ? ເອີ ຈະອັດໄວ້ຢ່າງດີພີ່ນ້ອງ. ໂອ້ ນ້ຳສ້າງບູຮານແທ້ໆທຸກຄົນເອີຍ. ເອີ ມາໃຫ້ພີ່ນ້ອງໄດ້ເຫັນ. ໂອ້ ໃສງາມດີນ້ຳນະ. ອັນນີ້ລະດູຝົນນັ້ນ ລະດູແລ້ງກໍກິນຢູ່ນີ້ບໍ່ຊະ? ເອີ ຫຼັງຈາກອັນມາແລ້ວກໍຈະຕັກເນາະ ໃຊ້ໄມ້ຄັນຂໍທຸກຄົນ. ຊາວບ້ານເຂດນີ້ເຂົາຕັກນ້ຳມາກິນເນາະ. ບັດນ້ຳໃຊ້ເອົາຢູ່ໃສຊະນາງ? ມີບໍ່? ໄດ້ຫາບແບບນີ້ແລ້ວບໍ່? ເຕີຫາບແບບນີ້ເນາະ. ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຫ່າງໄກຈາກຕົວເມືອງທຸກຄົນ ເຮັດໃຫ້ຫຍຸ້ງຍາກເນາະ ໃນການສັນຈອນ. ກໍຖ້າວ່າຝົນຕົກຫຼາຍນີ້ ໂອ້ຍ ນີ້ອອກກໍບໍ່ໄດ້ຊ້ຳ ຫົນທາງກະ. ອັນນີ້ເປັນກະຕຸກອັນລີນນະ ເຂົາເຊີລົດໄຖຫຍັງນີ້ນະພີ່ນ້ອງ. ເຂົາຈະເອົາມາຜັດເນາະ ໃສ່ໂດຍໃຊ້ໝາກຂີ້ຫີນ ແລ້ວກໍຫາບນ້ຳມາກິນນະ. ເປັນນ້ຳສ້າງເຂົາເຈົ້ານີ້ເນາະ ກິນໝົດໝູ່ບ້ານເລີຍທຸກຄົນ. ລະດູແລ້ງກໍມາກິນຢູ່ນີ້ບໍ່ນາງ? ເອີ ລະດູແລ້ງກໍເຂົາກິນອັນນີ້ເລີຍນະພີ່ນ້ອງ. ມັນຈະບໍ່ແມ່ນບໍ່ແຫ້ງແລ້ວນີ້ເນາະ. ໂອ້ ພຽງແຕ່ 2 ແມັດໜຶ່ງບໍ່ ນ້ຳສ້າງນີ້ນະ? 3 ແມັດ. ຕື້ນໆໜຶ່ງທຸກຄົນ 3 ແມັດໜຶ່ງເນາະ 3 ແມັດກໍເຖິງນ້ຳເລີຍ. ເຫັນລາວຍ່າງມາແວບໆຢູ່ເທິງໆພຸ້ນ ພີ່ນ້ອງ ເຮືອນລາວເນາະ ບ້ານລາວຢູ່ເທິງພຸ້ນນະ. ລາວຈະມາຫາບທຸກມື້ ແຕ່ລະມື້ນີ້ພີ່ນ້ອງ ຖ້ານ້ຳໝົດເນາະ ນ້ຳກິນໝົດ. ຄ່ຳໆກໍຈະມີການມາອາບນ້ຳ ມາອາບຢູ່ນີ້ບໍ່ ຕອນຄ່ຳກະ? ຫຼາຍຄົນເລີຍມາອາບບັດຄ່ຳນີ້ເນາະ. ຈົນເກັ່ງຈົນງາມນະພີ່ນ້ອງ ພີ່ນ້ອງມາເອົາປະຈຳເນາະ. ເຂົາເຈົ້າຈະເຮັດໂຮແບບນີ້ນະ ຢ້ານໂງ່ເຫົ່າ ຢ້ານໂງ່ຕົກລົງທຸກຄົນ ເພື່ອຄວາມສະອາດຂອງນ້ຳສ້າງເນາະ ເຮັດໃຫ້ນ້ຳນີ້ໃສງາມພີ່ນ້ອງ ກິນກະແຊບເນາະ. ທຳມະຊາດພີ່ນ້ອງ ຢູ່ແບບລຽບງ່າຍ ມາເຫັນແລ້ວກະຄິດຍ້ອນອະດີດໄປ 60-70 ປີຕະກີ້ເນາະ. ນີ້ແຫຼະພີ່ນ້ອງເອີຍ ເຂົ້າມາຫັ້ນ ຄັນບໍ່ຮູ້ເປັນທາງ ໂອ້ຍ ບໍ່ຮູ້ທາງອອກເລີຍທຸກຄົນ ເພາະວ່າມັນເປັນພູເຂົາອ້ອມຮອບເລີຍບ້ານນີ້ເນາະ. ມາເບິ່ງຜູ້ສາວບ້ານປ່າຫາບນ້ຳນະ ມື້ນີ້ພີ່ນ້ອງເອີຍ ໂດຍໄມ້ຄານນະ ແຕ່ວ່າໃຊ້ກະຕຸກ. ສ່ວນຫຼາຍບໍ່ໃຊ້ບໍ່ ອັນຄຸນະ ຫຼືມັນມີໃນເຮືອນບໍ່? ມັນບໍ່ມີໃນເຮືອນລະເຊີກະຕຸກເອົາ. ສ່ວນຫຼາຍມັນເພິ່ນຈະແຕະໄວ້ເນາະ ອັນກະຕຸກນະເນາະ. ມັນບໍ່ມີໃນເຮືອນລາວນະທຸກຄົນ ເຮັດເຮືອນລາວຕ້ອງໃຊ້ກະຕຸກນີ້ເນາະ ຫາບເນາະ. ເຂົາເຮັດໂຮໄວ້ຢ່າງດີເລີຍທຸກຄົນ ເພາະວ່າຢ້ານໂງ່ເຫົ່າເນາະນີ້. ເພື່ອຊິຮອດເຮືອນເນາະ ໝົດຍາມໃດແລ້ວລາວຈະມາຫາບເອົາຕະຫຼອດນະທຸກຄົນເນາະ. ຫຼັກໆເຂົາຈະນຸ່ງສິ້ນແຕ້ມເນາະ ສິ້ນ ຈົບງາມໄປອີກແບບພີ່ນ້ອງເນາະ ເຂດນີ້. ຍັງບໍ່ທັນໄດ້ດຳນາບໍ່ເຮືອນເຈົ້ານະ? ມີໄດ້ດຳນາ. ຫຼືວ່າແລ້ວແຫຼະ? ຍັງບໍ່ທັນໄດ້ດຳ. ກາຍັງນ້ອຍ. ຢ້ານວ່າບໍ່ໄດ້ເຮັດນາ ເຮັດເນາະ ແຕ່ວ່າກາຍັງນ້ອຍຢູ່. ຊື່ໄດ້ເລີຍເຈົ້ານະ? ຊື່ຍົມ. ຊື່ຫຍັງເກາະ? ຍົມ. ສາວຍົມ. ລາວມີແຕ່ໄປ ຍັງບໍ່ທັນໄດ້ເຮັດນານະພີ່ນ້ອງ. ຢ້ານວ່າໄປດຳຊ່ອຍເຮີແຫ້ງກັນ ບໍ່ແມ່ນບໍ່? ດຳແບບເອົາແຫ້ງນະ. ເອົາແຫຼະ. ເອົາຄືກັນບໍ່? ໃນເຮືອນເຈົ້າມັນມີຜູ້ໄປບໍ່ຊະ? ບໍ່ມີ. ບັດທີ່ເຮົາ ເຂົາກໍບໍ່ມາຊ່ອຍແຫຼະເນາະ. ແນວນັ້ນບໍ່ຊະ? ຢ້ານວ່າເຮືອນໜຶ່ງໄປເຮືອນລະຄົນລະໄດ້ປານນັ້ນນະ ບໍ່ແມ່ນເນາະ. ເຕີພີ່ນ້ອງ ເພື່ອຊິຮອດເຮືອນເບິ່ງລາວຫາບນີ້ ຮອດ 200 ແມັດພຸ້ນເດ້ທຸກຄົນເດ້. ບ້ານເຂົານີ້ຫຼັງຄາບໍ່ຫຼາຍເນາະ ແຕ່ວ່າມັນຫ່າງ ເຮືອນຫ່າງນະທຸກຄົນ. ສະຫງົບດີເນາະ ມາກໍເຫັນນັ້ນ ແຕ່ເຂົາຟັງວິທະຍຸໃນເຮືອນພີ່ນ້ອງເບິ່ງເລີນີ້ເນາະ ຟັງສຽງເພງວິທະຍຸແຫຼະ ເພາະວ່າໂທລະສັບມັນເບິ່ງບໍ່ໄດ້ທຸກຄົນ ຄັນບໍ່ໂຫຼດໄວ້ຢູ່ນອກພຸ້ນເນາະ ມັນບໍ່ມີສັນຍານໂທລະສັບ ບໍ່ມີໄຟຟ້າ. ບັດກາງຄືນເດ້ຊະ ມັນບໍ່ມືດປະໂທບາດນີ້? ມືດເລີຍ. ຮະ? ໃຊ້ອັນນັ້ນບໍ່? ໃຊ້ກະບອງບໍ່ໄຕ ຫຼືຕະກຽງ? ໃຊ້ຕະກຽງບໍ່? ໃຊ້ອັນນ້ຳມັນ ນ້ຳມັນກະຊວນ ແລ້ວໃຊ້ອັນຕະກຽງຫັ້ນແຫຼະເນາະ. ເຮັດຕະກຽງໄຕເອົາແຫຼະເນາະ. ບໍ່ໄດ້ເປັນຮຸ່ງເນາະ. ບັດໂຄມເດ້ຊະ ໄປຊາກໃນໃສຊະ? ໂຄມເຍິ້ງເຮົານີ້ນະ ມັນມີບ່ອນຊາກບໍ່ ຫຼືວ່າໄປພຸ້ນ ເອາະໄປນອກພຸ້ນ ບ້ານພະພິລ່າງພຸ້ນບໍ່? ໄປບ້ານພະພິລ່າງພຸ້ນພີ່ນ້ອງ 5-6 ກິໂລແມັດ ເພື່ອຊິຮອດເນາະ. ຄ່ຳມາແລ້ວຕຳເຂົ້າອີກບໍ່ນີ້ນະນາງ? ລາວຕຳເຂົ້າເດ້ ບັດຄ່ຳ ຕອນຄ່ຳຈັກໜ້ອຍນີ້ພີ່ນ້ອງ. ແຕ່ວ່າມັນໄກເນາະ ຫົນທາງໄກ ມື້ໜ້າພຸ້ນລະຊິມາໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເນາະ. ບ້ານຕຳເຂົ້າພີ່ນ້ອງ ເພື່ອຊິຮອດເຮືອນລາວ 200 ກິໂລພີ່ນ້ອງ 200 ແມັດເນາະ 200 ແມັດນະທຸກຄົນນະ ເພື່ອຊິຮອດເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ຄວາມສູ້ຊີວິດຂອງຊາວຊົນນະບົດເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ ແລ້ວກໍພາບບັນຍາກາດທີ່ງົດງາມມື້ນີ້ ທີ່ບ້ານຫົວຝາຍເນາະ. ນີ້ ບາງພີ່ນ້ອງກໍເຂົາໄດ້ລົດໄຖພີ່ນ້ອງເນາະ ມາແຕ່ໄຮ່ແຕ່ນາ ໃຊ້ເປັນປະຈຳເລີຍນະທຸກຄົນນະ ໃຊ້ການລາກແກ່ ແກ່ຫັ້ນແກ່ນີ້ ແກ່ເຂົ້າ ແກ່ໂຫຼ ແກ່ພື້ນເນາະ ໃຊ້ປະໂຫຍດຫຼາຍຢ່າງທຸກຄົນເລີຍ. ຫຼັງຄາເຂົາເຈົ້ານີ້ມຸງດ້ວຍແປ້ນພີ່ນ້ອງ ຖືວ່າຫາເບິ່ງຫາຊົມໄດ້ຍາກເນາະ. ບ້ານນີ້ຍັງໃຊ້ວິຖີຊີວິດແບບດັ້ງເດີມນະ ເຮືອນກໍເປັນເຮືອນທີ່ເລັກໆນ້ອຍໆ ບໍ່ໃຫຍ່ປານໃດເນາະ ແຕ່ບ້ານນີ້ກໍຕັ້ງດົນສົມຄວນພີ່ນ້ອງ. ເບິ່ງ ສັງເກດເບິ່ງຕົ້ນພ້າວນະ ຈົນຊຸດເລີຍເນາະ ເທົ່າໃດຕົ້ນລະ ຕາຍຢືນເລີຍນະທຸກຄົນນະ. ແຕ່ວ່າທີ່ມາເຫັນນີ້ກະເປັນບ້ານທຳອິດເນາະ ທີ່ມີຕົ້ນພ້າວນະ ນ້ອງຊົນເຜົ່າບລູເຮົາເນາະ ແລ້ວກະບ້ານເຂົານີ້ເປັນໝູ່ບ້ານເລັກໆ 28 ຫຼັງຄາທຸກຄົນ. ງົວເຂົາເຈົ້ານີ້ລ້ຽງຢູ່ບ້ານເລີຍ ຍົວໆຢູ່ ແອ້ມດ້ວຍຝາໄມ້ເຮ ຫຼືວ່າຝານັ້ນເນາະ ເຮືອນເຂົານີ້ເນາະ ຝາແປ້ນທຸກຄົນ. ຫຼັງນີ້ແຮ່ງຫຼັງນ້ອຍໆໜຶ່ງທຸກຄົນນະ ພຽງແຕ່ຫົກເສົາໜຶ່ງເນາະ ເຮືອນເຂົາເຈົ້າ. ນີ້ເນາະ ເປັນຫຼັງທີ່ບໍ່ໃຫຍ່ປານໃດເດ້ທຸກຄົນ ແຕ່ວ່າແຖວນີ້ເຂົາກະມີໄອເດຍທີ່ດີເນາະ. ນີ້ ເຂົາປູກຜັກປູກຫຍ້ານີ້ພີ່ນ້ອງ ປູກເຊີໃນປາຍຊານອີ່ຫຍັງຕ່າງໆເນາະ ປູກເຊີຕີນລົດ ຫຼືວ່າຄຸຮາງອີ່ຫຍັງຕ່າງໆ. ມັນບໍ່ມີບ່ອນຊື້ບ່ອນຂາຍໄດ໋ທຸກຄົນ ມັນຢູ່ຊົນນະບົດເນາະ ເນາະ. ນັ້ນນະແມ່ນປາຄະ ໂອ້ ໄດ້ແນວກິນແລ້ວເນາະ ລ້ຽງງົວໄປພ້ອມ ແມ່ນປາຄະພຸ້ນຊັ້ນນະພີ່ນ້ອງເອີຍ. ງົວເຂົາເຈົ້າຈະລ້ຽງຢູ່ໃນບ້ານເນາະ ຍົວໆຢູ່ ແຕ່ວ່າມັນຈະບໍ່ເຂົ້າປ່າຍາມນີ້ທຸກຄົນ ມັນມີແມງເລີດເນາະ ແມງເລີດບໍ່ເຂົ້າ ຫາກະແມ່ນບໍ່ນະ? ໃບ ແມ່ນປາຄະ ລະແມ່ນປາຄະໃບ ເຂົ້າໃຈຢູ່ ເຂົ້າໃຈຢູ່ ແມ່ນແລ້ວແຫຼະ. ນີ້ບໍ່ເຮືອນນະ ລາວເປັນໃບ້ນະທຸກຄົນ ລາວເວົ້າບໍ່ໄດ້ລາວວ່າ. ຢູ່ຜູ້ດຽວບໍ່ນີ້? ຜູ້ດຽວ ຜູ້ດຽວເລີຍ. ເອົາຢູ່ຜູ້ດຽວພີ່ນ້ອງ ເຮືອນລາວນີ້ເນາະ. ໄປທາງໄຮ່. ເວົ້າຫຼາຍກໍຢ້ານພີ່ນ້ອງບໍ່ເຂົ້າໃຈເນາະພີ່ນ້ອງເອີຍ ເພາະວ່າລາວເປັນໃບ້ນະທຸກຄົນນະ ຢູ່ເຮືອນຜູ້ດຽວເລີຍເນາະ ເຮືອນລະເນາະ ລ້ຽງງົວລ້ຽງຄວາຍ. ສ່ວນຫຼາຍກໍງົວ ມີແຕ່ໂຕພີໆເນາະ ເພາະວ່າຍາມດົກທຸກຄົນ ໝູ່ບ້ານເຂດນີ້ເນາະ ດົກຂະໜາດ ດົກໃນລະດູຝົນນີ້ເນາະ. ດີໄປອີກແບບໄດ໋ທຸກຄົນເດີ ເຮືອນເຂົາເຈົ້ານີ້ ແຕ່ເຂົ້າມານີ້ບໍ່ມີບ້ານເຮືອນທີ່ຫຼັງໃຫຍ່ເລີຍທຸກຄົນ ຈະເປັນຫຼັງນ້ອຍໆເລັກໆເນາະ ເນາະ. ຕົວນີ້ກໍເຊແລ້ວນະທຸກຄົນນະ ເຮືອນເຂົາເນາະ. ເປັນໝູ່ບ້ານທີ່ຍັງບໍ່ຫຼຸດພົ້ນຈາກຄວາມທຸກຍາກເລີຍທຸກຄົນເດີ. ເບິ່ງແຕ່ຫົວຂັ້ນໄດເຂົາເຈົ້ານີ້ກໍຮູ້ເລີຍເນາະ ເນາະ. ບາງບ່ອນກໍເຂົາເຮັດໂຮນີ້ໄວ້ປູກຜັກນີ້ເນາະ ອັນໂຮກໍແອ້ມດ້ວຍອັນກົກເຫຍົ້າ ກົກເຫຍົ້ານະທຸກຄົນ ນີ້ເນາະ. ໂອ້ ໝູ່ ເຮືອນຫຼັງນີ້ເຂົາຍັງຢູ່ຢູ່ບໍ່ພີ່ນ້ອງ? ຄືກະດໍແທ້ເນາະ. ຢູ່ຢູ່ບໍ່ພີ່ນ້ອງເອີຍ? ຍັງຢູ່ຢູ່ເດ້ທຸກຄົນ. ໂອ້ຍ ຫຼັງຄາໂຫມາແລ້ວທຸກຄົນ. ເຮືອນຫຼັງນີ້ເນາະ ແຕ່ເຂົາຍັງຢູ່ຢູ່ນີ້ນະ. ເຂົາຄືຈະແມ່ນໄປໄຮ່ ບໍ່ເຫັນເຈົ້າຂອງແລ້ວນະ. ໂອ້ ຍັງຢູ່ຢູ່ເດ້ ຍັງອາໄສຢູ່. ໂອ້ ປືດມາແລ້ວທຸກຄົນ ເຮືອນລາວນີ້. ສັງກະສີເກົ່າເລີຍເນາະ ມັນບໍ່ທົ່ວນະ ຄືຊິແມ່ນງົບປະມານບໍ່ພຽງພໍເນາະ ເຮັດໃຫ້ມຸງບໍ່ໝົດຊ່ຳນີ້ນະທຸກຄົນເອີຍ. ເຂົາເຈົ້າໄປນາເລີຍເນາະ ບໍ່ມີຄັນໄດທາງຂຶ້ນຊ່ຳນີ້ເນາະ. ໂອ້ ທາງຂຶ້ນກ່າຍເອົາແບບນີ້ເລີຍພີ່ນ້ອງເອີຍ ນີ້ເນາະ. ໂອ້ ເຈົ້າຂອງເຂົາຈັກໄປທາງໃດພີ່ນ້ອງ. ຄັນໄດທາງຂຶ້ນເດ້ ໂອ້ ໂຫດຮ້າຍຂະໜາດ ເຮືອນຫຼັງນີ້ພີ່ນ້ອງ ຄັນໄດທາງຂຶ້ນນີ້. ຫຼັງຄາກະມຸງບໍ່ໝົດຊ່ຳທຸກຄົນເອີຍ ແຕ່ບໍ່ຮູ້ວ່າເຈົ້າຂອງລາວຢູ່ໃສເນາະ. ຍັງບໍ່ມີທີ່ວ່າເຮືອນບ້ານທີ່ຫຼັງໃຫຍ່ໆເລີຍທຸກຄົນເອີຍ ບໍ່ມີເລີຍເນາະ ມີແຕ່ຫຼັງນ້ອຍໆນະ. ໂອ້ ໄດ້ຫຼັກໂຮແລ້ວນີ້ເນາະ ກົ້ນເຫຍົານີ້ເນາະ. ໄດ້ຫຼັກໂຮໃນອະນາຄົດນະພີ່ນ້ອງ ປູກໄວ້ມັນຈະໃຫຍ່ຂຶ້ນເລື້ອຍໆເນາະ. ໂອ້ ບ່າວຫວຽດນີ້ມາທາງໃດເດ້ ບ່າວຫວຽດນີ້? ອັນນີ້ມັນແຕ່ດຳນາບໍ່? ກໍຄືຈະແລ້ວແລ້ວບໍ່? ຍັງບໍ່ທັນແລ້ວ ຫຼືວ່າເອົາຫຼານ? ເອົາຫຼານໄດ໋ພີ່ນ້ອງ ພໍໄດ້ເອົາຫຼານເນາະ ຄືເຂົາດຳນາກະ. ໂອ້ ພາຫຼານໄປຕາກແດດແລ້ວແມ່ເຖົ້ານີ້. ພໍມາເຮີ້ຍ. ໂອ້ ຈົນເມື່ອຍແລ້ວ ມາແຕ່ຕາກແດດນີ້. ເມື່ອຍດອກ. ເມື່ອຍຕາກແດດນີ້ ເມື່ອຍ. ບໍ່ໄດ້ເປົ່າແຫ້ງໝູ່ແລ້ວ ບໍ່ໄດ້ອັນນັ້ນເນາະ ວ່າຊຸມເຈົ້າບໍ່ໄດ້ເຮັດນາ ບໍ່ໄດ້ເປົ່າແຫ້ງໝູ່ແລ້ວເນາະ. ກໍໄປເອົາແຫຼະ. ໄປຊ່ວຍຄືກັນບໍ່? ນຳໄຮ່ເດ້ເນາະ ນຳໄຮ່ແລ້ວກໍໄປຊ່ວຍບໍ່? ໄປເອີຍ. ໄປຄູ່ມື້ໄປລະ. ບັດອັນນີ້ກໍໄປ ບັດເຂົາດຳນາກໍໄດ້ໄປຊ່ອຍເຂົາແລ້ວບັດນີ້. ໄປຊ່ອຍແລ້ວ. ແນວ ອັນນັ້ນແຫຼະພີ່ນ້ອງເນາະ ເອົາແຫ້ງກັນ. ແຕ່ເຮົາເຊັກດຳ ແຖວນີ້ຍັງເອົາແຫ້ງກັນຢູ່ພີ່ນ້ອງເອີຍ. ໝູ່ເຂົາເຈົ້ານີ້ຈະບໍ່ໄດ້ຜຸພີ່ນ້ອງ ແບບສະບາຍສາທາລະນະເນາະ ບັກໃຫຍ່ທຸກຄົນ. ເນາະ ເຂົາເຈົ້າ ປ້າ ຄວາຍໂຕນີ້ເຖິກ ຄວາຍດອນໂຕໃຫຍ່ຂະໜາດທຸກຄົນ. ເຮືອນນີ້ກໍເລີ່ມຊຸດໂຊມແຮງເລີຍທຸກຄົນ ຫຼັງເລັກໆນ້ອຍໆເນາະ ຄືວ່າແຫຼະ ຊຸໄດ້ລາວຊິເທົ່າບ້ານເຮົາເນາະ. ຊົມບັນຍາກາດແຄມພູຜານະທຸກຄົນເນາະ. ຄວາຍ ປ້າ ເປັນຄວາຍຕູ້ເດ້ ຄວາຍດອນເພີກນີ້ ບັກໃຫຍ່ທຸກຄົນນີ້ເນາະ. ໂອ້ ຄວາຍຕູ້ເພີກ ຄວາຍເພີກໃຫຍ່ຂະໜາດທຸກຄົນນີ້ ລູດງາມຂະໜາດ ຄວາຍຕູ້ ໂອ້ ທຸກຄົນ. ອໍ ຜີຄັກອີ່ຫຼີນ້ອງ ຄວາຍບ້ານເຂົາພີ່ນ້ອງ ຊົນນະບົດນີ້ເນາະ ຫຍ້າມັນດົກ ຫຍ້າມັນດົກນະທຸກຄົນເນາະ ເຮັດໃຫ້ມັນຜີລຸນຢູ່ເນາະ. ງາມກໍງາມທຸກຄົນ ບ້ານຕັ້ງຢູ່ກາງຫຸບເຂົາເນາະ ບ້ານເນາະ. ເຮືອນຊານລານແປເຂົາເຈົ້ານີ້ ເປັນເຮືອນທີ່ເລັກໆນ້ອຍໆ ພີ່ນ້ອງ ບໍ່ມີເຮືອນຫຼັງໃຫຍ່ເລີຍເນາະ ພຽງແຕ່ 20 ປາຍຫຼັງຄານີ້ເນາະ. ເປັນບ້ານທີ່ດັ້ງເດີມແຕ່ກີ້ເນາະ ໂທລະທັດເຂົາເຈົ້ານີ້ຈະເບິ່ງພຽງແຕ່ຊົ່ວໂມງດຽວເນາະ ເພາະວ່າເຂົາໃຊ້ໝໍ້ໄຟ ເຂົາໃຊ້ໝໍ້ໄຟທຸກຄົນ. ນີ້ ຄ່ຳມາ ຫຼືວ່າມື້ເຊົ້າເນາະ ເຂົາເຈົ້າຈະຕຳເຂົ້າເນາະ ຕຳເຂົ້າພີ່ນ້ອງ ຄົກເປັນແກງນະທຸກຄົນນະ. ກໍໄດ້ປະໂຫຍດເນາະ. ອັນນີ້ເປັນໂຮງສີເຂົ້າບູຮານເນາະ ໃຊ້ໂດຍແຮງງານຄົນ ເລົ້າເຂົ້າເຂົາເຈົ້ານະ ກໍບໍ່ໃຫຍ່ປານໃດນະ ເລົ້າເຂົ້າເຂົາເຈົ້າເນາະ. ນີ້ທາງເຂົ້າຊອຍໝູ່ບ້ານ ເຂົ້າຊອຍໝູ່ບ້ານນີ້ພຸ້ນເນາະ. ໂອ້ໂຫ ຄັນເຮັດດີຂະໜາດໃດ ຄັນບໍ່ເຮັດດີປານນີ້ກະງົວຈະເຂົ້າເນາະ. ເຂົາອາໄສສັດເປັນໃຫຍ່ພີ່ນ້ອງ ຖ້າງົວເຂົ້າກໍບໍ່ມີການຮັບຜິດຊອບເນາະ. ນັ້ນລະຈະເຮັດໂຫດີ ເພິ່ນເລີຍຈະປູກຜັກປູກຫຍ້າ. ນີ້ເຂົາໄມ້ໃສ່ບາດນີ້ເຮັດໃຫ້ແບ້ຂຶ້ນບໍ່ໄດ້ເນາະ. ແບ້ຂຶ້ນບໍ່ໄດ້ ເຮັດໃຫ້ສັດຂຶ້ນບໍ່ໄດ້ທຸກຄົນ. ຈະໃສ່ແນວນີ້ເນາະ ບັງອັນຫົວຄັນໄດໄວ້ນະ. ງົວເຂົາເຈົ້ານີ້ຜີລຸລຸນຢູ່ທຸກຄົນເດ້ ຕາສະອອນເນາະ. ສະບາຍດີແມ່. ໂອ້ ເປັນເລີ ດຳໄຮ່ດຳນາແລ້ວລະ? ແລ້ວແລ້ວລູກເອີຍ. ແລ້ວແຫຼະ. ແລ້ວແລ້ວ ຍັງບໍ່ທັນແລ້ວກໍຍັງບໍ່ທັນແລ້ວ ຜູ້ແລ້ວກໍແລ້ວ ຜູ້ຍັງບໍ່ທັນແລ້ວກໍຍັງບໍ່ທັນແລ້ວ. ນັ້ນເນາະ. ໄປເຊີຊະນີ້ ຫາງູ ໄປຖ່າຍ. ຖ່າຍ. ໂອ້ ໂຕນີ້ບ້ານຫຼັງນີ້ພີ່ນ້ອງເພິ່ນກະກຽມຊິເຮັດໃໝ່ແລ້ວເນາະ. ເຫັນໄມ້ເພິ່ນເຕັມຕາລ່າງນະ ຜັກຂະເຂົາປູກ. ໂອ້ ຄັນບໍ່ສູງເລີຍນີ້ ງູກິນໝົດທຸກຄົນ. ຄວາຍກໍແມບໃນກາງບ້ານເລີຍທຸກຄົນເນາະ. ແມບໃນກາງບ້ານເລີຍ ຄວາຍກັບພີ່ນ້ອງເນາະ. ໂອ້ ເປັນການສະດວກສະບາຍໄປອີກແບບນະທຸກຄົນນະ ເນາະ. ເປັນໜອງໃຫຍ່ເລີຍທຸກຄົນ ຕົວນີ້ເນາະ. ນີ້ເປັນສຽງລົດໄຖ. ຂອງແຕ່ງົວຄວາຍເຂົາເຈົ້າເນາະ. ເພງແບບສະດວກສະບາຍ ລຽບງ່າຍ ພາຍໃນບ້ານນີ້ທຸກຄົນເດີ. ເຂົາຈະດຸໝັ່ນເນາະ ຊາວຊົນນະບົດນີ້ເຂົາດຸໝັ່ນພີ່ນ້ອງ. ລ້າງຖ້ວຍລ້າງບ່ວງເນາະ ລ້າງຖ້ວຍລ້າງບ່ວງແລ້ວ ເລີ່ມ 3-4 ໂມງມາແລ້ວ ເຂົາຈະໜຶ້ງເຂົ້າເປົ່າໄຟເນາະ. ຜູ້ເລີບໍ່ໄດ້ໄປໄຮ່ໄປສວນນະນະພີ່ນ້ອງ ເຂົາຈະເຮັດໄວ້ຖ້ານີ້. ໜຶ້ງເຂົ້າແລ້ວແລ້ວເນາະ. ໜຶ້ງເຂົ້າແລ້ວແລ້ວພີ່ນ້ອງ ເຈົ້າເມຍ ແລ້ວລຽບຮ້ອຍແລ້ວພີ່ນ້ອງເອີຍເນາະ. ຜັກນີ້ເຂົາຕາກໄວ້ເຮັດສົ້ມຜັກນະທຸກຄົນນະ ໄວ້ເຮັດສົ້ມຜັກເນາະ. ອັນນີ້ກໍກ້າຜັກເຊນໄດ໋ນີ້ທຸກຄົນ ເຂົາຫັກມາເນາະ. ຮອດຍາມປູກແລ້ວເຂົາຈະເອົາໄປປູກ ເຂົາຈະຫ້ອຍໄວ້ແບບນີ້ເນາະ ແບບດຽວກັບນາຍຢານະທຸກຄົນ.